ກອງບັນຊາການ ປກສ ແຂວງຄຳມ່ວນ ໄດ້ມີການຈັດພິທີປະກາດຮັບຮອງເອົາ 11 ບ້ານຂອງເມືອງຍົມມະລາດ ເປັນບ້ານ ແລະ ຄອບຄົວປອດຢາເສບຕິດ. ພິທີດັ່ງກ່າວໄດ້ຈັດຂຶ້ນໃນວັນທີ 8 ທັນວາ 2025 ທີ່ຫ້ອງການບ້ານຫາງການ, ໂດຍການເປັນປະທານຂອງທ່ານ ຄູນສີ ແສງດາລາ ຮອງເລຂາພັກເມືອງ, ພັນໂທ ວໍລະຈິດ ດວງລາຕີ ຫົວໜ້າຫ້ອງຕຳຫຼວດ ປກສ ແຂວງຄຳມ່ວນ, ພັນໂທ ຄຳອ່ອນ ອຸດົມສິງ ຫົວໜ້າກອງບັນຊາການ ປກສ ເມືອງຍົມມະລາດ, ມີຄະນະກອງບັນຊາການ ປກສ ເມືອງ, ປກສ ກຸ່ມ, ແຂກທີ່ຖືກເຊີນ, ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນທັງ 11 ບ້ານເຂົ້າຮ່ວມ. ພັນຕີ ຈອມ ສຸພະລັກ ຫົວໜ້າພະແນກຕຳຫຼວດ ກອງບັນຊາການ ປກສ ເມືອງ ໄດ້ຂຶ້ນຜ່ານບົດສະຫຼຸບການປະເມີນຕີລາຄາການສ້າງຄອບຄົວ ແລະ ບ້ານປອດຢາເສບຕິດ. ເຊິ່ງໄລຍະຜ່ານມາ, ຄະນະພັກ, ຄະນະບັນຊາ ກອງບັນຊາການ ປກສ ເມືອງ ໄດ້ສົມທົບກັບຄະນະກຳມະການສ້າງຄອບຄົວ ແລະ ບ້ານປອດຢາເສບຕິດ ໄດ້ນຳເອົາແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິຄຳສັ່ງ ແລະ ຄຳແນະນຳຕ່າງໆຂອງຂັ້ນທົ່ງ ລົງເຜີຍແຜ່ໃຫ້ພໍ່ແມ່ປະຊາຊົນທຸກຊັ້ນຄົນ, ໂດຍສະເພາະຄຳສັ່ງວ່າດ້ວຍການເພີ່ມທະວີວຽກງານສະກັດກັ້ນ ແລະ ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ຂໍ້ຕົກລົງວ່າດ້ວຍການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ຄຳສັ່ງກ່ຽວກັບການເພີ່ມທະວີ ແລະ ສະກັດກັ້ນປາບປາມຢາເສບຕິດໃນຂອບເຂດເມືອງຍົມມະລາດ ແລະ ເອກະສານສຳຄັນອື່ນໆທີ່ກ່ຽວຂ້ອງ ລົງເຜີຍແຜ່ໃຫ້ອຳນາດການປົກຄອງບ້ານ, ປະຊາຊົນທຸກຊັ້ນຄົນພາຍໃນບ້ານຂອງຕົນໄດ້ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ, ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ. ເຊິ່ງທັງ 11 ບ້ານມີຈຳນວນຄອບຄົວທີ່ໄດ້ຮັບນາມມະຍົດເປັນຄອບຄົວປອດຢາເສບຕິດທັງໝົດ 1,368 ຄອບຄົວ, ພົນລະເມືອງ 6,915 ຄົນ, ຍິງ 3,297 ຄົນ, ອາຍຸ 15 ປີຂຶ້ນໄປມີ 4,679 ຄົນ, ຍິງ 2,308 ຄົນ. ຜ່ານການຈັດຕັ້ງປະຕິບັດເຫັນວ່າ ບ້ານຫາງການ, ຊຽງດາວ, ສ້າງບຸງບອນ, ຕະຫຼາກ, ນາບໍ່, ຄຳແຮ່, ທົ່ງກອງ, ແກ້ງມ່ວງ, ຫາດສອນ, ທ່າໂຈນ ແລະ ບ້ານຈະກວນ ບັນລຸມາດຖານເງື່ອນໄຂການສ້າງຄອບຄົວ ແລະ ບ້ານປອດຢາເສບຕິດ, ເປັນກຽດມອບໃບຢັ້ງຢືນຄອບຄົວປອດຢາເສບຕິດໂດຍ ພັນໂທ ວໍລະຈິດ ດວງລາຕີ.